ຊິໄຫ້ ໄຫ້ແລ້ວພີ່ນ້ອງ. ໂອ້ຍ ກະບາບເລີຍ. ເປັນຫຍັງຈັ່ງໄຫ້ລູກຫຼານ? ຢ່າໄຫ້ແມ່ລູກ. ຄິດຮອດແມ່ບໍ່? ໂດຍ. ໂອ້ ເຈົ້າບອກຢູ່ບໍ່ວ່າຢາກໄປຢູ່ນຳເພິ່ນ? ບອກ. ບອກຢູ່. ເພິ່ນວ່າແນວໃດຊະລູກ ເພິ່ນຈຶ່ງບໍ່ໃຫ້ເຈົ້າໄປ? ເພິ່ນວ່າບໍ່ໃຫ້ໄປ. ລະຫວ່າງຢູ່ນຳແມ່ເຖົ້າກັບຢູ່ນຳແມ່ ເຈົ້າຈະໄປຢູ່ນຳໃຜ? ເຈົ້າຢາກໄປຢູ່ນຳໃຜມາກກວ່າ? ຢູ່ນຳແມ່. ມັນກໍຢາກໄປຢູ່ນຳແມ່ຫັ້ນແຫຼະເນາະ. ເພາະວ່າຂາດຄວາມອົບອຸ່ນນະພີ່ນ້ອງເອີຍ. ເດັກນ້ອຍກະບາບເດ້ລູກເອີຍ. ຢ່າໄຫ້ ຢ່າໄຫ້ ຢ່າໄຫ້. ໂອ້ຍ ເນາະ ຊ່າງເປັນ. ໃຫຍ່ມາເຈົ້າຢາກໄດ້ຫຍັງລູກຫຼ້າ? ຕອນນີ້ເຈົ້າຢາກໄດ້ຫຍັງລູກ? ເນາະ. ຢາກໄດ້ແມ່. ຢາກໄດ້ແມ່. ຄຳນີ້ຈຸກເລີຍ. ຍາກເລີຍ. ໂອ້ຍ ເວົ້າໃໝ່ດູ ເຈົ້າຢາກໄດ້ຫຍັງທີ່ສຸດໃນຊີວິດ? ແມ່ກັບພໍ່. ຢາກໄດ້ແມ່ກັບພໍ່. ໂອ້. ກະບາບເດ້ນາງເອີຍ. ລະຫວ່າງເງິນກັບພໍ່ກັບແມ່ ເຈົ້າຊິເລືອກອັນໃດ? ໃຫ້ເລືອກຢ່າງໜຶ່ງ. ເລືອກພໍ່ແມ່. ເງິນຫຼາຍປານໃດກໍບໍ່ເອົາບໍ? ໂອ້ ລະບ່າວຈັກຊິຊ່ອຍຈັ່ງໃດເດ້ລູກເອີຍ ຢາກໄດ້ພໍ່ກັບແມ່. ຫຼານຄິດຮອດແມ່ດູ. ໂອ້. ແມ່ກັບມາຫາຫຼານແດ່. ໂອ້ ຄິດຮອດແມ່ບໍ່ລູກ? ໂດຍ. ໂອ້ ນ້ຳຕາຍ້ອຍປົກໆ ທາງນີ້ກະໄຫ້ແທ້ໄຫ້ວ່າ. ເຈົ້າຢາກໄດ້ຫຍັງ ເຈົ້າໄປຊື້ເອົາເດີ. ໂດຍ. ຢູ່ໃນຮ້ານຄ້ານີ້ມີຢູ່ແລ້ວບໍ່ແນວກິນ? ມີ. ໄປເກັບເອົາລູກເດີ. ເອົ້າ.